ເລື່ອງດີໆທີ່ຢາກບອກ, ລາວຄອງເບີໜຶ່ງຂອງໂລກ, ປະຊາຊົນມີເຮືອນເປັນຂອງຕົວເອງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ເຮືອນທີ່ເປັນເຄຫະສະຖານທີ່ຢູ່ອາໄສຂອງຄົນ, ເປັນພື້ນຖານຂອງຊີວິດ ແລະ ສະຖານທີ່ທີ່ອົບອຸ່ນ, ປອດໄພ ແລະ ເປັນສັນຍະລັກແຫ່ງຄວາມສຸກໃນຄອບຄົວ. ຕາມລາຍງານລ່າສຸດຈາກ World Population Review ປະຊາຊົນລາວ 95.9% ແມ່ນມີເຮືອນເປັນຂອງຕົວເອງ ແລະ ເປັນອັນດັບໜຶ່ງຂອງໂລກ. ອີງຕາມການຈັດອັນດັບຂອງ World Population Review ສປປ ລາວ ໄດ້ຖືກຈັດເປັນອັນດັບທີໜຶ່ງຂອງໂລກ ໃນຖານະປະເທດທີ່ມີອັດຕາສ່ວນປະຊາກອນເປັນເຈົ້າຂອງທີ່ຢູ່ອາໄສສູງທີ່ສຸດ. ຂໍ້ມູນລະບຸວ່າ ປະຊາຊົນລາວເຖິງ 95.9% ມີເຮືອນເປັນຂອງຕົນເອງ. ການຈັດອັນດັບດັ່ງກ່າວໄດ້ສະແດງໃຫ້ເຫັນວ່າ ອັດຕາການເຊົ່າທີ່ຢູ່ອາໄສໃນ ສປປ ລາວ ມີພຽງແຕ່ 4.1% ເທົ່ານັ້ນ, ເຊິ່ງເປັນຕົວເລກທີ່ຕ່ຳຫຼາຍ ເມື່ອທຽບໃສ່ກັບປະເທດອື່ນໆໃນທົ່ວໂລກ. ສຳລັບຂໍ້ມູນທີ່ World Population Review ໄດ້ນຳມາອ້າງອີງໃນການຈັດອັນດັບຂອງ ສປປ ລາວ ແມ່ນມາຈາກການສຶກສາ ແລະ ສຳຫຼວດໃນປີ ຄ.ສ. 2015. ສຳລັບຫ້າອັນດັບປະເທດທີ່ມີອັດຕາການມີເຮືອນເປັນຂອງຕົນເອງສູງທີ່ສຸດໄດ້ແກ່ ໜຶ່ງ ສປປ ລາວ 95.9%, ສອງ ໂຣມາເນຍ 95.3%, ສາມ ຄາຊັກສະຖານ 95%, ສີ່ ສະໂລວາເກຍ 92.9%, ຫ້າ ຮັງກາຣີ 91.7%. ສິ່ງນີ້ສະທ້ອນໃຫ້ເຫັນເຖິງວັດທະນະທຳ ແລະ ໂຄງສ້າງທາງສັງຄົມທີ່ໃຫ້ຄວາມສຳຄັນກັບການມີເຮືອນ ແລະ ທີ່ດິນເປັນຂອງຕົນເອງ, ເຊິ່ງເປັນຮາກຖານອັນສຳຄັນຂອງຄວາມໝັ້ນຄົງໃນຊີວິດຂອງຄອບຄົວຊາວລາວ. ທັງນີ້, ການມີເຮືອນເປັນຂອງຕົນເອງນັ້ນ ເປັນຄວາມພາກພູມໃຈ ແລະ ຄວາມໝັ້ນຄົງໃນຊີວິດແບບບໍ່ຕ້ອງກັງວົນເລື່ອງເຊົ່າ, ສາມາດຕົກແຕ່ງ ຫຼື ປັບປຸງໄດ້ຕາມໃຈມັກ. ເວົ້າໃນດ້ານເສດຖະກິດ, ມູນຄ່າຊັບສິນມັກຈະເພີ່ມຂຶ້ນຕາມການເວລາ, ກາຍເປັນການລົງທຶນໄລຍະຍາວ. ເຈົ້າຂອງເຮືອນກໍມີຄວາມຮູ້ສຶກປອດໄພ ແລະ ເປັນເຈົ້າຂອງພື້ນທີ່ຂອງຕົນເອງ. ໃນທາງກົງກັນຂ້າມ, ຖ້າເຊົ່າຫ້ອງຢູ່, ເຮົາກໍບໍ່ຕ້ອງຮັບພາລະຄ່າສ້ອມແປງ ຫຼື ພາສີທີ່ດິນ, ມີອິດສະຫຼະຍ້າຍບ່ອນໄດ້ຕາມສະຖານະການ ເຊັ່ນ ປ່ຽນວຽກ ຫຼື ຢາກຢູ່ໃກ້ເມືອງ, ບໍ່ຕ້ອງຈ່າຍເງິນກ້ອນໃຫຍ່ເພື່ອມັດຈຳ ຫຼື ປຸກສ້າງ. ແຕ່ໃນຄວາມເປັນຈິງ, ຖ້າເບິ່ງໃນໄລຍະຍາວ, ການມີເຮືອນເປັນຂອງຕົນເອງມັກຈະຄຸ້ມຄ່າກວ່າ, ເພາະເງິນທີ່ເຄີຍໃຊ້ເຊົ່າຈະກາຍເປັນຊັບສິນຂອງເຮົາແທນ. ດັ່ງນັ້ນ, ປະຊາຊົນລາວໂດຍສ່ວນໃຫຍ່ຈຶ່ງພະຍາຍາມດີ້ນຮົນໃຫ້ມີເຮືອນເປັນຂອງຕົນເອງ.